ມື້ນີ້ທີມງານບ້ານຫຼູເຮົາກໍໄດ້ມີໂອກາດມາໄດ້ອອກແບບຕົບແຕ່ງພາຍໃນ ເປັນເຮືອນພັກອາໄສສອງຊັ້ນເນາະ. ຫ້ອງແລກຂອງເຮົາແມ່ນຫ້ອງຮັບແຂກ ເຊິ່ງເພິ່ນຣີເຄວສມາວ່າຢາກໄດ້ແບບທີ່ວ່າລຽບໆ ມີບົວໜ້ອຍໆ ແສງສະຫວ່າງເຂົ້າຫຼາຍໆ. ຫ້ອງທີໜຶ່ງ ແລະ ຫ້ອງທີສອງຂອງພວກເຮົາກໍເປັນຫ້ອງຮັບແຂກ ເຊິ່ງເປັນຫ້ອງຮັບແຂກທຳມະດາ ແລະ ຫ້ອງຮັບແຂກ VIP. ການອອກແບບເນັ້ນທີ່ສະບາຍຕາ, ບໍ່ສູດສາດ, ບໍ່ໂດດກັນຫຼາຍ ເພື່ອເຮັດໃຫ້ແຂກມາຢາມນັ້ນຮູ້ສຶກເປັນກັນເອງ ແລະ ສະບາຍໂຕ. ຕອນນີ້ແມ່ນເຮົາກຳລັງຈະຕົກແຕ່ງ ໂຕນີ້ມັນກະໂຊນຮັບແຂກຄືກັນ. ສັງເກດເບິ່ງທີມງານຄຸນນະພາບອ້າຍນ້ອງເພິ່ນເຮັດວຽກກັບຟັງເພງໄປນຳເນາະ. ເພິ່ນມີຄວາມສຸກກັບວຽກ. ແລະ ຈຸດຕໍ່ໄປທີ່ເຮົາຈະພາໄປເບິ່ງກໍຄືໂຊນກິນເຂົ້າ ແລະ ຄົວໃນ ເຊິ່ງໂຕນີ້ຈະມີຈຸດພິເສດທ້າທາຍຂອງເຮົາໃນການອອກແບບ ກໍຄືຈະມີເສົາຢູ່ກາງເຮືອນ ເຊິ່ງເຮົາອາດຈະຕົບແຕ່ງເປັນຊັ້ນວາງຂອງແກ້ວວາຍ ແລ້ວກະອາດຈະເປັນຕູ້ໄວ້ເຄື່ອງຕ່າງໆ. ຕໍ່ຈາກຕູ້ໂຊທີ່ເປັນອັນກາງເສົານີ້ເນາະ ເຮົາກໍອາດຈະເປັນໂຕະໄອແລນ ຫຼືວ່າເປັນໂຕະກິນເຂົ້າທີ່ຕໍ່ຈາກເສົານີ້ໄປ ເຊິ່ງທີມງານເຮົາກໍຊີ້ຊ້າຍຊີ້ຂວາເຮັດຄືມີໄອເດຍເນາະ. ບໍ່ຢອກ ບໍ່ຢອກ ທີ່ແທ້ກໍມີໄອເດຍແຫຼະ ແຕ່ວ່າເຮົາກໍກຳລັງຢູ່ໃນຂັ້ນຕອນອອກແບບ. ເຊິ່ງພາບຕົວຢ່າງໃນຫົວເຮົາອາດຈະເປັນໄອເດຍປະມານນີ້ເນາະ. ແລ້ວກໍມາເຖິງຊັ້ນສອງເນາະ, ຊັ້ນສອງຈະມີສາມຫ້ອງນອນ ແລ້ວກະໜຶ່ງຫ້ອງໂຖງ. ເຊິ່ງຊັ້ນສອງການອອກແບບກໍຍັງກັອບປີ້ຈາກຊັ້ນໜຶ່ງມາໃສ່ຊັ້ນສອງຄືເກົ່າເນາະ. ເຊິ່ງອັນນີ້ເຮົາໃຫ້ທີມງານກໍ່ສ້າງເພິ່ນເຮັດວຽກກ່ອນເນາະ, ດຽວເຮົາບໍ່ຂໍລົບກວນລະ. ແລ້ວມາພົບກັນກັບພວກເຮົາທີມງານບ້ານຫຼູ ຄວາມຫຼູຫຼາທີ່ຈັບຕ້ອງໄດ້. ມີເອໂຄເອງອີກ.